ບັນຍາກາດຍາມແລງພີ່ນ້ອງເນາະ ທີ່ໄຮ່ທີ່ສວນເນາະພີ່ນ້ອງເນາະ. ອັນນີ້ມາອັບເດດໃຫ້ເບິ່ງພີ່ນ້ອງ ແປງນີ້ເປັນແປງສວນກາເຟກາງເດີພີ່ນ້ອງເດີ ກາງພື້ນບ້ານ ກາງທຳມະຊາດພີ່ນ້ອງ ຖືວ່າເປັນລັອກຂອງກາເຟກາງພີ່ນ້ອງ. ໃສ່ປຸ໋ຍມາໄດ້ເດືອນປາຍແລ້ວພີ່ນ້ອງເນາະ ເດືອນໜຶ່ງປະມານກັບ 10 ປາຍວັນນີ້ແຫຼະພີ່ນ້ອງເນາະ ກະແຕ່ວ່າກະບໍ່ທັນພໍໃສ່ດອກພີ່ນ້ອງເນາະ ໃຫ້ເຂົາໄດ້ປະມານ 2 ເດືອນພີ່ນ້ອງ ກະຊິເລີ່ມມາໃສ່ປຸ໋ຍໃໝ່ພີ່ນ້ອງ. ສວນແປງນີ້ກະຖືວ່າໂອເຄຢູ່ພີ່ນ້ອງເນາະ ໝາກກະຖືວ່າສົມຄວນດີພີ່ນ້ອງເນາະ ເອົາມາອັບເດດໃຫ້ພີ່ໃຫ້ນ້ອງເຮົາເບິ່ງເດີພີ່ນ້ອງເດີ. ສວນແບບບ້ານໆພີ່ນ້ອງເນາະ ບໍ່ໄດ້ເຮັດແບບວິທະຍາສາດຫຍັງເລີຍພີ່ນ້ອງ ເຮັດແບບທຳມະຊາດເນາະພີ່ນ້ອງເນາະ ເອົາມາໃຫ້ພີ່ນ້ອງເຮົາເບິ່ງ ເພື່ອເປັນແນວທາງພີ່ນ້ອງ ເປັນສວນຕອນພີ່ນ້ອງ ບໍ່ໄດ້ປ່ອຍເນາະ ສວນເຮົານີ້ມີແຕ່ຕອນຢ່າງດຽວພີ່ນ້ອງ ບໍ່ມີປ່ອຍເລີຍເນາະ. ອັນຕົ້ນກາເຟນີ້ບໍ່ຄືກັນເດີພີ່ນ້ອງ ບາງຕົ້ນອາດຈະເປັນກາເຟເຊື່ອງໝາກພີ່ນ້ອງ ບາງຕົ້ນນະກະເປັນກາເຟໂຊໝາກເນາະພີ່ນ້ອງເນາະ ມັນຕ່າງກັນພີ່ນ້ອງເນາະ ນີ້ເຫັນບໍ່ ໂຊໝາກພີ່ນ້ອງ ໂຕນີ້ ໂຊໝາກກັບເຊື່ອງໝາກນີ້ບໍ່ຄືກັນເດີພີ່ນ້ອງ ບໍ່ຄ້າຍຄືກັນເດ້ ຕ່າງກັນຫຼາຍເນາະ. ອັນນີ້ເປັນກາເຟໂຊໝາກເດີ ມາອັບເດດໃຫ້ເບິ່ງພີ່ນ້ອງ ເລາະຕາມບັນຍາກາດສວນນີ້ພີ່ນ້ອງເນາະ. ອັນນີ້ເປັນເຊື່ອງໝາກເດີພີ່ນ້ອງ ໂຕນີ້ນີ້ ກາເຟເຊື່ອງໝາກໂຕນີ້ ຊິບໍ່ຄ່ອຍເຫັນດອກໝາກເພິ່ນເນາະພີ່ນ້ອງເນາະ. ນີ້ ນີ້ໝາກເພິ່ນພີ່ນ້ອງ ເອົາມາໃຫ້ເບິ່ງ ເຫັນບໍ່? ເຂົາຢູ່ໃນພຸ້ນລະພີ່ນ້ອງ ນີ້ ນີ້ ພີ່ນ້ອງ ໝາກຈຳດິນເລີຍ ກາເຟກາງພີ່ນ້ອງ ພື້ນບ້ານເນາະ. ປີນີ້ບໍ່ຄ່ອຍໝາກພີ່ນ້ອງເອີຍ ປີນີ້ ໝາກປີແລ້ວນີ້ພີ່ນ້ອງ ໝາກປີແລ້ວນີ້ ໝາກຫຼາຍແລ້ວກະເລີຍໂຊ ຕົ້ນເຂົາໂຊເນາະພີ່ນ້ອງເນາະ ຕົ້ນເຂົາໂຊ ຕົ້ນເຂົາອັນນັ້ນ ມັນບໍ່ແຂງແຮງກະເລີຍບໍ່ຈັບໝາກພີ່ນ້ອງເນາະ. ເອົາມາໃຫ້ເບິ່ງເນາະພີ່ນ້ອງເນາະ ບັນຍາກາດເດີພີ່ນ້ອງເດີ ບັນຍາກາດຢູ່ໄຮ່ຢູ່ສວນຢູ່ອັນນີ້ລະພີ່ນ້ອງ ຕາມບ້ານເຮົາພີ່ນ້ອງເນາະ ມາອັບເດດໃຫ້ເບິ່ງພີ່ນ້ອງ. ຄູ່ມື້ໄປໄຮ່ໄປສວນລະພີ່ນ້ອງເອີຍເນາະ. ອັນນີ້ຕົ້ນນີ້ກະຖືວ່າພໍໃຊ້ໄດ້ຢູ່ພີ່ນ້ອງເນາະ ງາມດີພີ່ນ້ອງເນາະ ໝາກດີຢູ່ພີ່ນ້ອງເນາະ. ນີ້ ເອົາມາໃຫ້ເບິ່ງພີ່ນ້ອງເອີຍ ອັນນັ້ນຊິບອກສູດເດີພີ່ນ້ອງເນາະ ສູດເຮັດໃຫ້ກາເຟໝາກພີ່ນ້ອງເນາະ. ມັນກະສຳຄັນແຕ່ເລີ່ມຕົ້ນປູກພຸ້ນນະພີ່ນ້ອງ ແຕ່ເລີ່ມຕົ້ນເບ້ຍເນາະ ເຮົາກະເລືອກເອົາເບ້ຍທີ່ວ່າມັນໂອເຄແດ່ພີ່ນ້ອງເນາະ ຫາເລືອກເອົາແນວພັນກົກທີ່ມັນເປັນໝາກແລ້ວງາມໆພີ່ນ້ອງ ແລ້ວກະມາປິດເອົາໜ່ວຍສົມບູນໄປກ້າກ່ອນເນາະພີ່ນ້ອງເນາະ ແລ້ວກະຈັ່ງມາບົ່ງໃສ່ຖົງຢາງພີ່ນ້ອງ ບົ່ງໃສ່ຖົງຢາງແລ້ວ ແລ້ວກະປູກພີ່ນ້ອງເນາະ. ໃນການປູກກະຕ້ອງໄດ້ທະນຸຖະໜອມ ໃສ່ຝຸ່ນ ຫົດນ້ຳທຳມະດານະພີ່ນ້ອງເນາະ ບໍ່ຈັກຊິບອກໂຕນະ ກະເຮັດແລ້ວແຕ່ຜູ້ເຄີຍພີ່ນ້ອງ ບາງຄົນກະເຮັດຕາມວິທະຍາສາດ ບາງຄົນກະເຮັດແບບບ້ານໆພີ່ນ້ອງເນາະ ຄືເຮົາກະເຮັດແບບບ້ານໆໄປພີ່ນ້ອງ ແບບບ້ານໆກະພໍໃຊ້ໄດ້ຢູ່ພີ່ນ້ອງເນາະ. ນີ້ພີ່ນ້ອງເນາະ ໃຫ້ເບິ່ງເດີພີ່ນ້ອງເດີ ບໍ່ໄດ້ມາອວດມາອົງມາຄຸຍໃຫ້ໃຜດອກ ພຽງແຕ່ເອົາມາໃຫ້ເພື່ອນໆເຮົາເບິ່ງ ເພື່ອເອົາໄປເປັນແນວທາງພີ່ນ້ອງເນາະ ວ່າເຫັນກາເຟໝາກເຮັດຈັ່ງໃດມັນຈັ່ງໝາກພີ່ນ້ອງ ສຳຄັນມັນກະການເລືອກແນວພັນນະເນາະ ກັບການຮັກສົມຮັກສາ ໃສ່ຝຸ່ນ ຫົດນ້ຳ ຄືເພິ່ນວ່າຫັ້ນນະພີ່ນ້ອງ ທາງນ້ຳບໍ່ໄດ້ຫົດດອກພີ່ນ້ອງ ເຮົາປູກທຳມະຊາດເລີຍເນາະພີ່ນ້ອງເນາະ. ເອົາມາຣີວິວໃຫ້ເບິ່ງພີ່ນ້ອງ ຄລິບນີ້ກະໃຜເຫັນກະຕິດຕາມໃຫ້ແດ່ເນາະພີ່ນ້ອງເນາະ ຝາກຕິດຕາມໃຫ້ແດ່ ເປັນຄລິບບັນຍາກາດສວນກາເຟມາໃຫ້ພີ່ໃຫ້ນ້ອງເຮົາເບິ່ງ ຊ່ອງຢູທູບວິຖີຊາວສວນເມືອງປາກຊ່ອງພີ່ນ້ອງ ຊ່ອງນີ້ກະເຮັດມາດົນນານແລ້ວພີ່ນ້ອງເອີຍ ມາດົນແລ້ວ 4-5 ປີແລ້ວພີ່ນ້ອງ ແຕ່ວ່າກະຜ່ານການສ້າງລາຍໄດ້ນຳເພິ່ນຢູ່ ຍອດຫຼຽນ ຍອດເຊັນ ຍອດເງິນກະບໍ່ແລ່ນບໍ່ຂຶ້ນດອກພີ່ນ້ອງ ກະຢູ່ຫັ້ນລະ ເທື່ອຂຶ້ນເທື່ອເລັກເທື່ອນ້ອຍ ມື້ລະ 3 ເຊັນ 2 ເຊັນໄປ ເຮັດໄປພີ່ນ້ອງ ເພື່ອຄວາມສ້າງສັນບັນເທີງພີ່ນ້ອງເນາະ ເຮົາໄດ້ເຮັດມາແລ້ວພີ່ນ້ອງ ຕອນທີ່ຢາກໄດ້ຊ່ອງນະພີ່ນ້ອງ ຢູທູບ ເປີດໂໝດມືອາຊີບໃໝ່ໆ ໂອ້ຍ ເປັນບ້າເປັນໂມງພີ່ນ້ອງເອີຍເນາະ ເຮັດຈັ່ງໃດກະບໍ່ຄັກ ເຮັດຈັ່ງໃດກະບໍ່ດີ ຕາມມັນຊິຜ່ານພີ່ນ້ອງ ບັດຜ່ານມາແລ້ວກະເປັນຈັ່ງຊີ້ລະພີ່ນ້ອງ ເຮັດໄປ ເງິນກະບໍ່ດີດອກພີ່ນ້ອງ ບໍ່ວິ່ງບໍ່ແລ່ນ ເຮັດໄປເພື່ອຄວາມສ້າງສັນບັນເທີງເນາະພີ່ນ້ອງເນາະ. ມີຄວາມສຸກພີ່ນ້ອງ. ອັນນີ້ບັນຍາກາດຕອນແລງຄ່ຳໆ ພີ່ນ້ອງເອີຍເນາະ ມາໃຫ້ເບິ່ງ. ກໍຢາກມືດຢາກຄ່ຳນະພີ່ນ້ອງ ມັນກໍບໍ່ຢາກແຈ້ງປານໃດ ກ້ອງກໍດີ. ເນາະພີ່ນ້ອງເນາະ ເອົາມາໃຫ້ເບິ່ງກັນພີ່ນ້ອງເອີຍ. ເອີຍ ກາເຟເຮົາສວຍງາມເດ້ພີ່ນ້ອງເອີຍ ອະລັງການເດ້ ພີ່ນ້ອງເນາະ. ຖ້າວ່າເພື່ອນໆເນາະ ເຫັນແລ້ວຢາກໄດ້ແບບ ຢາກໄດ້ມູດພີ່ນ້ອງ ກໍສາມາດເອົາໄປນຳໃຊ້ໄດ້ເດີພີ່ນ້ອງເດີ. ບໍ່ວ່າກາເຟທີ່ເຮົາຈະເອົາໄປປູກຫັ້ນນະພີ່ນ້ອງ ບໍ່ຢາກແນະນຳໃຫ້ໄປດົກເອົາກາເຟກ້ອງຕົ້ນ ເພິ່ນວ່າເນາະ ກາເຟໃຕ້ຕົ້ນນະພີ່ນ້ອງ. ກາເຟໃຕ້ຕົ້ນຄືກາເຟແນວໃດເນາະ ກ້ອງຕົ້ນຄືແນວໃດພີ່ນ້ອງເນາະ ຊິມາແນະນຳໃຫ້ຟັງ. ກາເຟກ້ອງຕົ້ນກໍຄືກາເຟທີ່ມັນຫຼົ່ນລົງໄປເອງພີ່ນ້ອງເນາະ ຫຼົ່ນລົງໄປເອງແລ້ວມັນກໍເກີດນະພີ່ນ້ອງເນາະ. ມັນເກີດຂຶ້ນມານຳກ້ອງຕົ້ນ ນຳໃຕ້ຕົ້ນມັນນີ້ຫຼາຍຢູ່ພີ່ນ້ອງ ເບ້ຍມັນ. ເຮົາບໍ່ຢາກແນະນຳເດີພີ່ນ້ອງເດີ ບໍ່ຢາກແນະນຳໃຫ້ໄປຫຼົກເອົາໄປກ້າໄປປູກພີ່ນ້ອງ ເພາະວ່າມັນເປັນພັນທີ່ວ່າມັນບໍ່ສົມບູນພີ່ນ້ອງເນາະ. ບາງເທື່ອກໍໃນລີບໃນບໍ່ແກ່ເນາະພີ່ນ້ອງເນາະ. ມັນກໍເຮັດໃຫ້ກາເຟເຮົານີ້ບໍ່ໝາກເດີພີ່ນ້ອງເດີ ຕົ້ນບໍ່ແຂງແຮງ ບໍ່ມີໝາກເດີພີ່ນ້ອງ ໝາກບໍ່ຫຼາຍ. ສະນັ້ນບໍ່ຢາກໃຫ້ເອົາມາເຮັດພີ່ນ້ອງ ເອົາມາເຮັດມາກ້າມາປູກເນາະ ຢາກໃຫ້ໄປເອົາຢູ່ໃນຕົ້ນໂລດພີ່ນ້ອງເນາະ. ແບບຄືສວນຂ້ອຍນີ້ ໄປເລືອກເອົາໃນຕົ້ນເອງໂລດພີ່ນ້ອງເນາະ ໄປເລືອກເອົາແລ້ວກໍມາກ້າດີໆ ພີ່ນ້ອງ ມັນກະເປັນການດີເດ້ພີ່ນ້ອງເອີຍ. ກຸບເລີຍພີ່ນ້ອງເອີຍ ມາໃຫ້ເບິ່ງເນາະ. ອັນນີ້ອາຍຸ 10 ປາຍປີແລ້ວພີ່ນ້ອງເອີຍ. ແລ້ວເຮົາຕອນຕ່ຳເນາະພີ່ນ້ອງເນາະ ສວນເຮົານີ້ບໍ່ຄ່ອຍຊິຕອນສູງດອກພີ່ນ້ອງ. ມາເລາະເບິ່ງພີ່ນ້ອງ ອ້ອມສວນເລີຍເນາະ. ຕອນຕ່ຳພີ່ນ້ອງ. ສວນຕອນນີ້ບໍ່ຫຼາຍເດີພີ່ນ້ອງເດີ ສວນບໍ່ໃຫຍ່ປານໃດ ກະຊິປະເມີນເບິ່ງວ່າປະມານ 1000 ນີ້ພີ່ນ້ອງ 1000 ປາຍຕົ້ນນີ້ລະພີ່ນ້ອງ 1100 1200 ນີ້ລະ. ປະມານນັ້ນລະພີ່ນ້ອງ ບໍ່ໃຫຍ່ ບໍ່ໃຫຍ່ ເພາະວ່າດິນດອນກະບໍ່ໄດ້ໃຫຍ່ພີ່ນ້ອງ ເພາະວ່າມັນກະອຶດແລ້ວເນາະ ເຮັດມາຫຼາຍປີສະສົມໄວ້. ມາບຸກເບີກບາດນີ້ ກະໄດ້ດິນນ້ອຍໆ ພີ່ນ້ອງເອີຍ ມາໃຫ້ເບິ່ງເນາະພີ່ນ້ອງເນາະ. ບັນຍາກາດຢູ່ໄຮ່ຢູ່ສວນເດີ ອັນນີ້ພີ່ນ້ອງເອີຍ. ນີ້ກະຕົ້ນໝາກແດ່ບໍ່ໝາກແດ່ນະພີ່ນ້ອງ ປະສົມປະສານກັນໄປເນາະ. ເຮົາເຮັດແບບບ້ານໆ ພີ່ນ້ອງ ວ່າບໍ່ເປັນແລ້ວນີ້ພີ່ນ້ອງ. ເອົາມາລົງຢູທູບໃຫ້ພີ່ໃຫ້ນ້ອງເຮົາເບິ່ງເນາະພີ່ນ້ອງເນາະ. ອັນນີ້ກະບໍ່ເຫັນໜ້າຜູ້ເຈົ້າຂອງຊ່ອງເຈົ້າຂອງຄລິບເນາະພີ່ນ້ອງເນາະ. ເອົາມາໃຫ້ເບິ່ງແຕ່ບັນຍາກາດທຳມະຊາດທຳເລເດີພີ່ນ້ອງເດີ ເພາະວ່າເຮົາໃສ່ກ້ອງຫຼັງພີ່ນ້ອງເນາະ ໃສ່ກ້ອງຫຼັງພີ່ນ້ອງ ມັນກະບໍ່ເຫັນໜ້າເນາະພີ່ນ້ອງເນາະ. ອັນນີ້ກະມາໃຫ້ເບິ່ງພີ່ນ້ອງ ສະບາຍດີທັກທາຍທຸກຄົນເນາະພີ່ນ້ອງເນາະ. ມື້ນີ້ມາຣີວິວບັນຍາກາດໃນໄຮ່ໃນສວນເຮົາໃຫ້ພີ່ໃຫ້ນ້ອງເຮົາເບິ່ງພີ່ນ້ອງ. ເປັນສວນກາເຟກາງພື້ນບ້ານທຳມະຊາດພີ່ນ້ອງເນາະ ເປັນກາເຟໂບລານພີ່ນ້ອງ ເປັນກາເຟໂບລານ ກາເຟທີ່ວ່າເດີມດັ່ງເນາະພີ່ນ້ອງເນາະ ແຕ່ປູ່ແຕ່ຍ່າຕາຍາຍເຮົາພາປູກພາເຮັດພີ່ນ້ອງ ກໍເລີຍສືບທອດເທົ່າປັດຈຸບັນນີ້ພີ່ນ້ອງເນາະ. ກາເຟພື້ນບ້ານເປັນກາເຟທີ່ທົນກັບໂລກເດີພີ່ນ້ອງເດີ ທົນກັບໂລກ ທົນກັບພະຍາດຕ່າງໆ ພີ່ນ້ອງເນາະ. ຖ້າຮັກສາໄດ້ກໍໝາກພີ່ນ້ອງ ໝາກດີ. ໝາກນີ້ບໍ່ໃຫ້ເວົ້າພີ່ນ້ອງ ບໍ່ຢາກພັນນະນາ ສຸດຍອດເລີຍລະພີ່ນ້ອງເນາະ. ອັນນີ້ເອົາມາໃຫ້ພີ່ໃຫ້ນ້ອງເຮົາເບິ່ງເນາະພີ່ນ້ອງເນາະ. ບັນຍາກາດເດີພີ່ນ້ອງເດີ ບັນຍາກາດສວຍງາມພີ່ນ້ອງເອີຍ. ສວນນ້ອຍໆ ພີ່ນ້ອງ ປູກຫ່າງພີ່ນ້ອງເນາະ 2 ແມັດປາຍພີ່ນ້ອງ ປູກ 2 ແມັດປາຍ. ເອົາມາໃຫ້ພີ່ໃຫ້ນ້ອງເຮົາເບິ່ງເນາະ. ເອົ້າ ຄລິບນີ້ກໍຊິມີສ່ຳນີ້ແຫຼະພີ່ນ້ອງ ມັນຄ່ຳແລ້ວພີ່ນ້ອງເອີຍ ກໍຊິໄດ້ກັບແລ້ວພີ່ນ້ອງ. ມື້ນີ້ກໍມາສວນ ໂອ້ຍ ທັງ FC ເຮົາ ທັງປາກເຊພີ່ນ້ອງເອີຍ ໂທມາເມື່ອກີ້ນີ້ ມາຖາມເດີພີ່ນ້ອງ ມາຖາມສັ່ງດອກໄມ້ພີ່ນ້ອງເນາະ ດາວເຮືອງ. ມັນຄ່ຳແລ້ວພີ່ນ້ອງ ຊິເອົາໃຫ້ເພິ່ນບໍ່ທັນເດີມື້ນີ້ ຊິເປັນລອບໜ້າພີ່ນ້ອງເອີຍເນາະ. ເພິ່ນໂທມາຄ່ຳຫຼາຍພີ່ນ້ອງ ສັ່ງມາ 20 ໂລເພິ່ນວ່າ. ເອົ້າ ຄລິບໜ້າເດີພີ່ນ້ອງ ລອບໜ້າຊິສົ່ງໃຫ້ແມ່ຄ້າເຮົາເນາະພີ່ນ້ອງເນາະ. ເອົ້າ ຄລິບນີ້ກໍມີເທົ່ານີ້ພີ່ນ້ອງ ໂອ້ ຂອບໃຈທີ່ກົດໄລກົດແຊກົດຕິດຕາມເດີພີ່ນ້ອງເດີ ຝາກເປັນກຳລັງໃຈພີ່ນ້ອງ. ຜູ້ຕິດຕາມກໍໄດ້ຢູ່ປະມານ 4000 ປາຍຄົນ ຂໍກຳລັງໃຈເນາະ ຝາກຕິດຕາມອີກຕໍ່ໄປພີ່ນ້ອງ. ຂອບໃຈຫຼາຍໆພີ່ນ້ອງ ບັນຍາກາດຍາມແລງພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງ.